ອົງການແນວລາວສ້າງຊາດແຂວງວຽງຈັນ ລົງຊຸກຍູ້ຂະບວນການສ້າງຄອບຄົວບ້ານສາມັກຄີປອງດອງ ຢູ່ເມືອງທຸລະຄົມ. ຕອນເຊົ້າຂອງວັນທີ 31 ຕຸລາ 2017 ຢູ່ທີ່ສະໂມສອນໃຫຍ່ຂອງເມືອງທຸລະຄົມ ແຂວງວຽງຈັນ ຈັດກອງປະຊຸມຊຸກຍູ້ວຽກງານຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ຈາກອົງການແນວລາວສ້າງຊາດແຂວງ. ໃຫ້ກຽດເຂົ້າຮ່ວມໂດຍແມ່ນທ່ານ ບຸນທັບ ວົງໄຊ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງທຸລະຄົມ, ມີຄະນະປະທານແນວລາວສ້າງຊາດແຂວງ, ມີຫົວໜ້າຫ້ອງການແນວລາວສ້າງຊາດເມືອງ, ມີຄະນະກຳມະການແນວລາວສ້າງຊາດເມືອງ, ຫົວໜ້າຊີ້ນຳບ້ານສາມສ້າງໃນບ້ານທົ່ວເມືອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນເລີດ ສີຫາປັນຍາ ກຳມະການພັກເມືອງ, ປະທານແນວລາວສ້າງຊາດເມືອງທຸລະຄົມ ໃຫ້ກຽດຜ່ານຂໍ້ຕົກລົງສູນກາງແນວລາວສ້າງຊາດ ວ່າດ້ວຍມາດຕະຖານຄອບຄົວ ແລະ ບ້ານສາມັກຄີປອງດອງ ເພື່ອປະຕິບັດຕາມແຈ້ງການແນະນຳຂອງຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 033/ຄປຈ ສນຊ ລົງວັນທີ 19 ເມສາ 2017 ກ່ຽວກັບການຈັດຕັ້ງລະບົບຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ໃນພິທີດັ່ງກ່າວ, ທ່ານ ພວງພັນ ຈັນທະລັງສີ ຮອງປະທານອົງການແນວລາວສ້າງຊາດແຂວງວຽງຈັນ, ທ່ານໄດ້ຜ່ານເອກະສານຍົກສູງບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມສາມັກຄີບັນດາເຜົ່າ. ທ່ານໄດ້ຍົກໃຫ້ເຫັນວ່າ ອົງການແນວລາວສ້າງຊາດແມ່ນອົງການຈັດຕັ້ງສຳພັນທາງດ້ານການເມືອງຂອງທົ່ວສັງຄົມ, ເປັນອົງການສະຫະພັນສະໝັກໃຈທີ່ສ້າງຂຶ້ນບົນພື້ນຖານຂອງຄວາມຕື່ນຕົວ, ອົງການຈັດຕັ້ງການເມືອງສັງຄົມ, ອົງການຈັດຕັ້ງສັງຄົມ ແລະ ບຸກຄົນທີ່ເປັນຕົວແທນໃຫ້ແກ່ຊົນຊັ້ນ, ຊົນເຜົ່າ, ສາສະໜາ, ເພດໄວ, ລວມທັງຕົວແທນຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ. ແນວລາວສ້າງຊາດແມ່ນອີກພາກສ່ວນໜຶ່ງໃນລະບົບການເມືອງແຫ່ງ ສປປ ລາວ, ໂດຍແມ່ນພາກປະຊາຊົນປະຕິວັດລາວເປັນແກນນຳ, ທັງເປັນພື້ນຖານການເມືອງໜຶ່ງຂອງລະບອບປະຊາທິປະໄຕປະຊາຊົນລາວ. ຕອນທ້າຍຂອງພິທີດັ່ງກ່າວ, ທ່ານ ບຸນທັບ ວົງໄຊ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງທຸລະຄົມ ໄດ້ປະກອບຄຳຄິດຄຳເຫັນ ດ້ວຍການຍ້ອງຍໍຊົມເຊີຍວຽກງານຂອງອົງການແນວລາວສ້າງຊາດ, ເວົ້າລວມເວົ້າສະເພາະເມືອງທຸລະຄົມກໍຄື 42 ບ້ານໃນທົ່ວເມືອງ. ໃນນັ້ນ, ທ່ານຍັງໄດ້ເຊີນໃຫ້ບັນດານາຍບ້ານ, ຄະນະບ້ານ, ຫົວໜ້າກຸ່ມບ້ານສາມສ້າງທັງ 42 ບ້ານ ຂຶ້ນມາຈັບມື ເພື່ອສ້າງສາຍພົວພັນສາມັກຄີ ແລະ ຄວາມປອງດອງລະຫວ່າງບ້ານຕໍ່ບ້ານ, ເພື່ອຊຸກຍູ້ໃຫ້ແຕ່ລະບ້ານເອົາໃຈໃສ່ເສີມຂະຫຍາຍຈິດໃຈໃຫ້ເປັນເຈົ້າປະເທດຂອງປະຊາຊົນບັນດາເຜົ່າ, ຮ່ວມໃຈປົກປັກຮັກສາສ້າງສາປະເທດຊາດ, ສາມັກຄີປອງດອງເປັນເອກະພາບ ແລະ ສະເໝີພາບ ບົນພື້ນຖານແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເພື່ອໃຫ້ມີຄວາມຜູກພັນລະຫວ່າງຊົນເຜົ່າຕ່າງໆ ນັບມື້ໜັກແໜ້ນ, ສ້າງທຸກເງື່ອນໄຂເພື່ອລຶບລ້າງຄວາມຫຼຸດໂຕນກັນລະຫວ່າງຊົນເຜົ່າຕື່ມອີກ.